ໃນວັນທີ 31 ຕຸລາ 2025 ນີ້, ທ່ານ ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນ ADMM ຄັ້ງທີ 19 ທີ່ນະຄອນຫຼວງກູລາລັມເປີ ມາເລເຊຍ ພາຍໃຕ້ການເປັນປະທານຂອງທ່ານ ດາໂຕ ເຊຣີ ໂມຮາມັດ ຄາເລດ ບິນ ນໍດິນ ລັດຖະມົນຕີກະຊວງປ້ອງກັນປະເທດແຫ່ງມາເລເຊຍ, ມີບັນດາຄະນະລັດຖະມົນຕີປ້ອງກັນປະເທດອາຊຽນ ແລະ ທ່ານເລຂາທິການໃຫຍ່ອາຊຽນເຂົ້າຮ່ວມກອງປະຊຸມດັ່ງກ່າວ. ກອງປະຊຸມໄດ້ສະຫຼຸບຕີລາຄາຫຍໍ້ ແລະ ສະແດງຄວາມຊົມເຊີຍມາຍັງບັນດາຜົນສຳເລັດໃນຊ່ວງການເປັນປະທານອາຊຽນຂອງມາເລເຊຍໃນປີ 2025 ເຊິ່ງເຫັນໄດ້ເຖິງຜົນສຳເລັດທີ່ເປັນຮູບປະທຳຫຼາຍດ້ານ, ພິເສດແມ່ນການຮັບຮອງເອົາຕີມໍເລສເຕເປັນປະເທດສະມາຊິກອາຊຽນທີ 11 ຢ່າງສົມບູນ ໃນກອງປະຊຸມສຸດຍອດອາຊຽນຄັ້ງທີ 17 ໃນທ້າຍເດືອນຕຸລາ 2025 ຜ່ານມາ. ນອກນັ້ນ, ກອງປະຊຸມຍັງໄດ້ຮັບຟັງການລາຍງານຜົນສຳເລັດຂອງກອງປະຊຸມເຈົ້າໜ້າທີ່ອາວຸໂສປ້ອງກັນປະເທດອາຊຽນ ADSOM ເຊິ່ງຈັດຂຶ້ນໃນທ້າຍເດືອນກັນຍາ 2025 ທີ່ຜ່ານມາ ທີ່ເມືອງໂຈຫໍ ມາເລເຊຍ. ກອງປະຊຸມ ADMM ຄັ້ງທີ 19 ໃນຄັ້ງນີ້ ໄດ້ຮັບຮອງບັນດາເອກະສານຂໍ້ລິເລີ່ມຈຳນວນ 10 ສະບັບ ວ່າດ້ວຍການສົ່ງເສີມການຮ່ວມມືໃນຂົງເຂດວຽກງານຕ່າງໆ ເຊັ່ນ ພື້ນຖານໂຄງລ່າງທາງພື້ນນ້ຳ CUI, ວຽກງານຮັກສາສັນຕິພາບ PKO, ວຽກງານໄຊເບີ, ການຝຶກຊ້ອມຮ່ວມທະຫານອາຊຽນ Joint Exercise, ວຽກງານອຸດສາຫະກຳປ້ອງກັນຊາດ Defense Industry ເປັນຕົ້ນ. ນອກຈາກນີ້, ກອງປະຊຸມຍັງຮັບຮອງເອົາກິດຈະກຳກັບປະເທດບວກຈຳນວນສີ່ກິດຈະກຳ, ລວມມີການຝຶກຊ້ອມທາງທະເລສີ່ກິດຈະກຳ ແລະ ງານວາງສະແດງອຸດສາຫະກຳປ້ອງກັນຊາດໜຶ່ງກິດຈະກຳ ແລະ ຖະແຫຼງການກູລາລັມເປີຂອງກອງປະຊຸມ ADMM ວ່າດ້ວຍຄວາມສາມັກຄີອາຊຽນ ເພື່ອຄວາມໝັ້ນຄົງ ແລະ ຄວາມສົມບູນພູນສຸກ ແລະ ຖະແຫຼງການຮ່ວມຂອງກອງປະຊຸມ ADMM ວ່າດ້ວຍການຈັດຕັ້ງປະຕິບັດແຜນຍຸດທະສາດປະຊາຄົມການເມືອງຄວາມໝັ້ນຄົງອາຊຽນ ASPC ຂອງວິໄສທັດປະຊາຄົມອາຊຽນ 2045. ນອກຈາກນີ້, ກອງປະຊຸມຍັງໄດ້ຮັບຮອງວາລະກອງປະຊຸມ ແລະ ແຜນການເຄື່ອນໄຫວສຳລັບກອງປະຊຸມ ADMM ບວກ ທີ່ຈະມາເຖິງ. ໃນໂອກາດການເຂົ້າຮ່ວມກອງປະຊຸມ ADMM ຄັ້ງທີ 19 ນີ້, ທ່ານ ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ຍັງໄດ້ເຂົ້າຮ່ວມກອງປະຊຸມບໍ່ເປັນທາງການ ລັດຖະມົນຕີປ້ອງກັນປະເທດອາຊຽນ-ຈີນ ແລະ ກອງປະຊຸມຢ່າງບໍ່ເປັນທາງການຂອງລັດຖະມົນຕີປ້ອງກັນປະເທດອາຊຽນ-ອິນເດຍ, ລວມທັງໄດ້ພົບປະສອງຝ່າຍກັບບາງປະເທດສະມາຊິກອາຊຽນ. ທ່ານ ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ຈະສືບຕໍ່ເຂົ້າຮ່ວມກອງປະຊຸມ ADMM ບວກ ຄັ້ງທີ 12 ແລະ ພິທີມອບໂອນປະທານກອງປະຊຸມ ADMM ຄັ້ງທີ 20 ໃຫ້ຟີລິບປິນໃນວັນທີ 1 ພະຈິກ 2025.